ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີທຸກຄົນ. ມື້ນີ້ກະຊິມາຮຽນຮູ້ກ່ຽວກັບພະຍາດໜອງໃນເນາະ ເປັນໜອງໃນກິນຢາຫຍັງແດ່ເນາະ ແລ້ວເຮົາກໍຊິມາຮຽນຮູ້ນຳກັນເນາະພີ່ນ້ອງ ແລະກະຊິມາແນະສອນສຳລັບທຸກຄົນມືໃໝ່ເນາະ. ກ່ອນອື່ນໃຫ້ເຂົ້າໃຈວ່າພະຍາດໜອງໃນເປັນພະຍາດແນວໃດເນາະ ກໍຄືພະຍາດໜອງໃນເປັນພະຍາດຕິດຕໍ່ທາງເພດສຳພັນ ຫຼືພະຍາດ ພຕພ ເນາະ ກໍເປັນພະຍາດທີ່ວ່າອັນຕະລາຍຫຼາຍເນາະ. ສຳລັບຜູ້ຊາຍນີ້ອາດຈະມີນ້ຳໜອງໆ ຫຼືເປັນໜອງ ຫຼືເປັນອາການຮູ້ສຶກຄັນໆ ແລ້ວມັນກໍຈະຄັນ ແລ້ວກໍໜອງອອກຈາກ ອັນນັ້ນ ເປັນນ້ຳໃສໆ ຫຼືເປັນນ້ຳໜຽວໆ ຫຼືຄ້າຍໆໜອງນ້ຳມູກເນາະ ອອກຈາກປາຍອະໄວຍະວະເພດເນາະ. ຜູ້ຍິງກໍເຊັ່ນກັນເນາະ ບາງຄັ້ງກໍອາດຈະບໍ່ຄັນຫຍັງດອກ ເວລາເຮົາຍ່ຽວຈະຮູ້ສຶກແສບ ແລ້ວກໍຮູ້ສຶກມີນ້ຳປຽກໆເນາະ ທາງໜ້າ ທາງປາຍອະໄວຍະວະເພດມັນຊິອອກມານ້ຳເນາະ ອາດເປັນໜອງໃນ. ສາເຫດເກີດຈາກຫຍັງເນາະ? ສາເຫດເກີດຈາກການ ມີຫຼາຍສາເຫດເນາະ ຕົວຢ່າງວ່າ ກໍຄືມີຝ່າຍເພດຍິງທີ່ວ່າເກີດໜອງໃນມາແລ້ວ ແຕ່ວ່າເຮົານີ້ຕິດ ເຮົາເປັນຜູ້ຊາຍຕິດຈາກເພດຍິງກໍເປັນໄປໄດ້ ຫຼືວ່າຜູ້ຊາຍເປັນມາແລ້ວ ແລ້ວກໍຕິດຈາກເພດຍິງກໍເປັນໄປໄດ້ເນາະ. ກໍຫຼືວ່າເຫດຜົນທີ່ວ່າເຮົາຕິດຈາກເພດຍິງກໍເພາະວ່າ ຄືວ່າເພດຍິງນີ້ມີເຊື້ອມາແລ້ວຈັ່ງຊີ້ເນາະ ແລະເຮົານີ້ບໍ່ໃສ່ຖົງຢາງອະນາໄມ ບໍ່ປ້ອງກັນ ກໍເລີຍເຮັດໃຫ້ເກີດພະຍາດໜອງໃນໄດ້ເນາະ. ແລະອີກໜຶ່ງຢ່າງກໍຄື ເຮົາສາມາດເປັນໄດ້ກໍຍ້ອນວ່າ ແມ່ນວ່າຜູ້ຊາຍເຮົາເນາະ ເຄີຍຕິດມາແລ້ວ ຫຼືວ່າເຮົາໃສ່ຖົງຢາງ ແຕ່ຍັງເປັນ ກໍເພາະວ່າເກີດຈາກການບາດແຜທາງໃນເນາະ ເກີດບາດແຜທາງອະໄວຍະວະເພດເຮົາ ແລະເຮັດໃຫ້ເຮົາໃຊ້ງານໜັກ ເຮົາໃຊ້ກັນໜັກ ງານໜັກຈົນຂີດຈຳກັດຂອງມັນ ເຮັດໃຫ້ມັນອອກຮ້ອນ ອອກຮ້ອນໃນບາດແຜ ເຮັດໃຫ້ເກີດອັກເສບ ແລ້ວກໍຕິດເຊື້ອເນາະ ເຮັດໃຫ້ຊຶມເຊື້ອ ແລ້ວກາຍເປັນໜອງໃນໄດ້ເນາະ. ອັນນັ້ນຄືວ່າສາເຫດເກີດຈາກການມີເພດສຳພັນ ຫຼືວ່າ ພຕພ ເນາະພີ່ນ້ອງ. ວິທີຮັກສາ ແລະ ວິທີປິ່ນປົວ ສຳລັບພະຍາດໜອງໃນນີ້ມີການຮັກສາ ແລະ ກະວິທີປິ່ນປົວທີ່ແຕກຕ່າງກັນພີ່ນ້ອງ ຫຼືວ່າເຮົາຢາກກິນຢາກໍໄດ້ ຫຼືວ່າເຮົາຢາກສັກຢາກໍໄດ້ເນາະ ມັນກໍອີງຕາມກໍລະນີເນາະ ອີງຕາມກໍລະນີທີ່ວ່າເຮົາເປັນໜັກ ຫຼືເປັນເບົາ ແລ້ວກະ ຖ້າເຮົາເປັນຂັ້ນຕົ້ນທີ່ວ່າມັນບໍ່ຮຸນແຮງ ແລ້ວກະເປັນ ກະຮູ້ສຶກວ່າເຮົາເປັນແລ້ວ ມີນ້ຳໃສໆອອກມາ ຫຼືວ່າຈົນບໍ່ເຖິງຂັ້ນວ່າອັກເສບຮຸນແຮງວ່າຊະ ຮູ້ສຶກວ່າເຮົາເປັນ ໂອ້ ນີ້ມັນອາການຜິດປົກກະຕິ ແລ້ວມັນຮູ້ສຶກວ່າຄັນໆ ຫຼືວ່າອາການມີນ້ຳໜອງອອກມາຈາກປາຍອະໄວຍະວະເພດ ແລ້ວກະເຮັດໃຫ້ແສບໆ ຍ່ຽວແສບບໍ່ ຈັ່ງຊັ້ນ ກະມີວິທີປິ່ນປົວ ແລະ ຮັກສາໂດຍການກິນຢາເນາະ. ກະໂດຍທົ່ວໄປແລ້ວ ເຮົານີ້ຈະກິນຢາຕາມອັນນີ້ເນາະ ທົ່ວໄປກໍໄດ້ເນາະ ແຕ່ວ່າເຮົາຮູ້ສຶກເຮົາເປັນວ່າເຖິງ ຄັນວ່າເປັນໜັກຫຼາຍ ຫຼືວ່າເປັນແຮງຫຼາຍ ແມ່ນເຮົາສາມາດໄປຫາທ່ານໝໍເນາະ. ເພາະວ່າເຮົາເປັນແບບພໍກັນເບົາຫາປານກາງນີ້ ເຮົາກໍສາມາດຊື້ຢາກິນເອງໄດ້ ໄປຫາຮ້ານຢາ ແລ້ວວ່າຮ້ານຢາຊິວາງໃຫ້ເນາະ. ກໍຄືຢາທີ່ເຮົານຳໃຊ້ໃນການປິ່ນປົວນີ້ກະມີສອງຢາເນາະ ຢາອາຊິໂທຣມິຊິນ ແລະກະສອງນີ້ ເຊັບທຣິອາໂຊນເນາະ. ສຳລັບຜູ້ໃຫຍ່ເນາະ ເຮົາເປັນນີ້ ຕົວຢ່າງວ່າເຮົາເປັນ ເຮົາຮູ້ສຶກວ່າເປັນໄດ້ໜ້ອຍໜຶ່ງ ບໍ່ທັນຊຶມເຊື້ອຫຼາຍປານໃດຫັ້ນນະ ເຮົາສາມາດຊື້ແຕ່ຢານີ້ກ່ອນກໍໄດ້ເນາະ ແມ່ນຢາອາຊິໂທຣມິຊິນເນາະ. ອາຊິໂທຣມິຊິນນີ້ແມ່ນໃຫ້ກິນຂະໜາດ 500 ມິລລິກຣາມເນາະ 500 ມິລລິກຣາມ. ເຮົາກິນແລ້ວ ກິນປະມານ 3 ມື້ ຮູ້ສຶກວ່າດີຂຶ້ນ ເຮົາກໍກິນຕໍ່. ຄັນວ່າ ຫຼືເຮົາບໍ່ດີ ແມ່ນເຮົາກໍສາມາດສັກຢາເຊັບທຣິອາໂຊນໄດ້ເນາະ ຫຼືວ່າເຮົາສາມາດໃຊ້ຄວບຄູ່ກັນກໍໄດ້ເນາະ ກໍຍິ່ງດີເນາະ. ແຕ່ວ່າຫັ້ນສ່ວນຫຼາຍປິ່ນປົວຢູ່ທ່ານໝໍ ຢູ່ໄປຫາຄລີນິກ ຫຼືວ່າຫຍັງ ກໍແມ່ນເຂົາຈະໃຊ້ຄວບຄູ່ກັນ ໃຫ້ກິນຢາອາຊິໂທຣມິຊິນ ແລ້ວກໍສັກຢາເຊັບທຣິອາໂຊນເລີຍເນາະ. ອາດຈະດີໄວ ແລ້ວກໍຊຶມເຊື້ອເນາະ ເປີດປິ່ນປົວຊຶມເຊື້ອເນາະ. ເພາະວ່າຄັນວ່າເຮົາບໍ່ ຢ່າວ່າເຮົາເປັນແລ້ວສ່ຳໃດສ່ຳໜຶ່ງ ເຮົາສາມາດ ຊື້ຢາແຕ່ອາຊິໂທຣມິຊິນມາກິນກໍໄດ້ເນາະ. ອັນນັ້ນຄືວ່າເປັນການປິ່ນປົວພະຍາດໜອງໃນເນາະ. ນີ້ສຳລັບໜອງໃນແທ້ ໜອງໃນທຽມ ຄັນວ່າເປັນໄລຍະທີ່ວ່າເບື້ອງຕົ້ນເນາະ ເຮົາຮູ້ສຶກວ່າເຮົາເປັນປັບນີ້ແມ່ນ ຕົວຢ່າງວ່າ ມີນ້ຳໃສໆອອກມາ ຫຼືວ່າອັນນັ້ນເນາະ ຮູ້ສຶກວ່າເຮົາເປັນແລ້ວເນາະ. ຄັນວ່າເປັນຈົນວ່າ ໂອ້ຍ ມັນມີອາການໜັກເຕີບຈັ່ງຊີ້ເນາະ ໃຊ້ເວລາເປັນເດືອນ 2 ເດືອນ ຫຼືວ່າ 2-3 ອາທິດມັນເປັນຊີ້ ເປັນແຮງ ເອົາງ່າຍຊະ ມັນກະ ໂອ້ ມັນກະກິນຢາເອງ ມັນອັນຕະລາຍເນາະ. ເຮົາຕ້ອງໄປຫາໝໍເນາະ ໄປຫາໝໍທີ່ໝໍແນະນຳໃຫ້ຕາມຂັ້ນຕອນເນາະ ທີ່ຕາມຄວາມເໝາະສົມຂອງແພດໝໍເພິ່ນ ທີ່ເບິ່ງຕາມອາການຂອງພະຍາດເຮົາ ເພິ່ນຊິວາງຢາຕາມນັ້ນເນາະ. ຂໍຂອບໃຈພີ່ນ້ອງເນາະ ທີ່ຮັບຊົມຮອດຈຸດນີ້ເນາະ. ຈັ່ງໃດກະຂໍຂອບໃຈຫຼາຍໆເນາະ. ກະມີຫຍັງກະສາມາດຄອມເມັນໄດ້ເດີພີ່ນ້ອງເດີ ຄອມເມັນໄດ້ ຫຼືວ່າປຶກສາໄດ້ເນາະ.